ເນາະ ສະບາຍດີທຸກໆຄົນເນາະ. ມື້ນີ້ຊິມາແນະນຳວິທີການເຕີມເງິນ ແລະ ເງິນທີ່ໄດ້ຈາກການເຕີມບັດ 5% ມັນຈະໄປຢູ່ໃສເນາະ. ມື້ນີ້ເຮົາມາທຳຄວາມເຂົ້າໃຈລະອຽດເລີຍເນາະ. ກ່ອນອື່ນໝົດເນາະ ຖ້າທ່ານສະໝັກແລ້ວ ແລະ ທ່ານຕິດຕັ້ງຮຽບຮ້ອຍເນາະ ທ່ານກໍຈະໄດ້ແອັບໜ້າຕາແບບນີ້ມາເນາະ. ສຳລັບຜູ້ໃດທີ່ບໍ່ທັນມີ ຢາກຮູ້ຢາກໄດ້ ກໍຂໍເຊີນ ຂໍແນະນຳໄປສະໝັກ ແລ້ວກໍໄປເອົາແອັບຂຶ້ນໜ້າຈໍໄດ້ເນາະ ຫຼືວ່າບໍ່ເຂົ້າໃຈກໍຖາມຂ້າພະເຈົ້າເນາະ. ເຮົາມາເບິ່ງການລົງມືເລີຍເນາະ. ກ່ອນອື່ນກໍເຂົ້າໄປໃນແອັບເລີຍເນາະ ວີທັອບອັບເລີຍເນາະ. ເຂົ້າໄປແລ້ວ ທ່ານສະໝັກ ທ່ານກໍຈະໄດ້ລະຫັດສະມາຊິກມາ ແລ້ວກໍລະຫັດຜ່ານ ທ່ານເປັນຄົນຕັ້ງເອງເນາະ. ໄດ້ມາປຸບ ທ່ານກໍໃສ່ລະຫັດສະມາຊິກ ໃສ່ລະຫັດຜ່ານຂອງທ່ານເນາະ ໃສ່ໂຄດຊີຄິວຣິຕີ້ ແລ້ວກໍກົດລັອກອິນໄປເລີຍເນາະ. ກົດລັອກອິນມາໜ້ານີ້ເນາະ ຖ້າທ່ານມີແລ້ວ ທ່ານເຕີມເງິນເຂົ້າແລ້ວ ທ່ານກໍຈະມີເງິນຢູ່ນີ້ເນາະ ກໍຄືເງິນທີພອຍນີ້ເປັນເງິນເຕີມເນາະ ເງິນ 45,000 ແລ້ວເງິນວີພອຍນີ້ຈະເປັນເງິນໂບນັດເນາະ. ເງິນໂບນັດກໍຄືເງິນທີ່ທ່ານໄດ້ຈາກການເຕີມເງິນ 5% ກໍຈະຢູ່ນີ້ຄືກັນເນາະ. ແລ້ວເງິນທີ່ທ່ານໄດ້ຈາກການແນະນຳ ການບໍລິຫານລູກຄ້າອີ່ຫຍັງກໍຈະຢູ່ນີ້ເບິດເນາະ ມັນຈະເຂົ້າມາຢູ່ວີພອຍໝົດເນາະ. ເຮົາມາເບິ່ງເນາະ ສົມມຸດວ່າວິທີການເຕີມເນາະ ເງິນເຕີມແມ່ນເງິນທີພອຍເນາະ ໃຫ້ຢ້ຳເນາະ ໃຫ້ເຂົ້າໃຈວ່າເງິນເຕີມແມ່ນເງິນທີພອຍເນາະ. ສົມມຸດວ່າທ່ານມີວີພອຍ ທ່ານສາມາດໂອນຂຶ້ນມາເປັນທີພອຍກ່ອນ ທ່ານຈຶ່ງຈະສາມາດເຕີມໄດ້ເນາະ. ສົມມຸດວ່າຕອນນີ້ຂ້ອຍບໍ່ມີເງິນທີພອຍຊະ ຂ້ອຍມີເງິນວີພອຍເນາະ ຂ້ອຍຢາກໂອນຂຶ້ນມາຊະ ສົມມຸດເນາະ. ຂ້ອຍຊິໂອນຂຶ້ນມາ 5,000 ເນາະ ສົມມຸດວ່າເນາະ ຂ້ອຍກໍເຂົ້າໄປບ່ອນນີ້ເລີຍເນາະ ເຂົ້າບ່ອນນີ້ສາມຂີດເນາະ ເຮັດໃຫ້ມັນລະອຽດເລີຍເນາະ. ເຂົ້າຫ້ອງຄະແນນເນາະ ແລ້ວກໍເລື່ອນລົງມາເນາະ ໃຫ້ຕິກໃສ່ບ່ອນນີ້ເນາະ ປ່ຽນວີພອຍເປັນທີພອຍເນາະ ຕິກເຂົ້າໄປເລີຍເນາະ. ຕິກເຂົ້າໄປແລ້ວ ຕິກອີກບ່ອນໜຶ່ງຢູ່ບ່ອນອັນ ຂໍໂທດເນາະ ຕິກອີກບ່ອນໜຶ່ງຢູ່ບ່ອນນີ້ເນາະ ຕິກເຂົ້າໄປເລີຍເນາະ. ເລື່ອນລົງມາເນາະ ໃສ່ຈຳນວນທີ່ທ່ານຢາກໂອນ ສົມມຸດວ່າຂ້ອຍຢາກໂອນ 5,000 ເນາະ ໃຫ້ມັນເປັນ 50,000 ເນາະ. ເມື່ອກີ້ນີ້ຂ້ອຍມີເງິນ 45,000 ເນາະ ວີພອຍເນາະ ຂ້ອຍກໍສັງເກດເບິ່ງເນາະ ຢູ່ນີ້ 45 ຢູ່ນີ້ 64 ເນາະ ມັນຈະຂຶ້ນໄປເຖິງ 5,000 ເນາະ. ຕິກເຂົ້າໄປ ບີບໂອເຄເນາະ. ເນ່ຍ ເງິນມັນຈະຂຶ້ນມານີ້ 50,000 ຢູ່ນີ້ເຫຼືອ 59,000 ເນາະ ເມື່ອກີ້ນີ້ເຫຼືອ 64,000 ປາຍເນາະ. ເຂົ້າໃຈຕົງກັນເນາະ. ບັດນີ້ເຮົາມີເງິນທີພອຍແລ້ວເນາະ ສົມມຸດວ່າຂ້ອຍມີເງິນທີພອຍ 50,000 ເນາະ ຂ້ອຍຢາກເຕີມເງິນຈັກ 10,000 ຊະ ຂ້ອຍກໍເຂົ້າບ່ອນສາມຂີດຄືເກົ່າເນາະ ບ່ອນນີ້ເນາະ ບ່ອນນີ້ເນາະ ບ່ອນສາມຂີດນີ້ເນາະ ຕິກເຂົ້າໄປ ແລ້ວກໍໃສ່ຫົວຂໍ້ວ່າເຕີມມູນຄ່າໂທໄປເລີຍເນາະ. ຕິກເຂົ້າໄປປຸບ ມັນຈະມາໜ້າເຕີມມູນຄ່າໂທເນາະ. ເຮົາສັງເກດເບິ່ງບ່ອນນີ້ເນາະ ປ້ອນເບີໂທລະສັບເນາະ ສົມມຸດວ່າເປັນເບີໂທຊະເນາະ ເຮົາກໍໃສ່ 20 ເນາະ ກໍຄືຂອງຂ້າພະເຈົ້າເປັນເບີໂທເນາະ ໃສ່ 20 ຄັນເບີຕັ້ງໂຕະໃຫ້ໃສ່ 30 ເນາະ ເຂົ້າໃຈບ່ອນນີ້ກ່ອນເນາະ. ໃສ່ 20 ແລ້ວຕາມດ້ວຍເບີເນາະ ສົມມຸດວ່າເບີຂ້າພະເຈົ້າ ເບີຢູ່ໃນໂທລະສັບນີ້ແຫຼະເນາະ ກໍຄື 95452465 ເນາະ. ຫຼັງຈາກຂ້າພະເຈົ້າໃສ່ເບີແລ້ວ ຂ້າພະເຈົ້າກໍບີບຕໍ່ໄປເລີຍເນາະ ມັນຈະຄົ້ນຫາວ່າແມ່ນເບີທີ່ມີຢູ່ຈິງບໍ່ ມັນມີຢູ່ຈິງ ມັນກໍຈະບອກວ່າຢູນີເທວເນາະ ແລ້ວໃຫ້ທ່ານເລືອກເບີເຕີມເນາະ ມັກເຕີມຈັກພັນເນາະ ກໍໃຫ້ຕິກໃສ່. ສົມມຸດວ່າມັນບໍ່ມີດັ່ງໃຈເຈົ້າ ເຈົ້າຢາກເຕີມເທົ່າໃດກໍສາມາດກົດໃສ່ເລີຍຢູ່ນີ້ເນາະ ກົດຈຳນວນເງິນໃສ່ບ່ອນນີ້. ຈຳນວນເງິນນີ້ຈະແມ່ນ 5,000 ຂຶ້ນໄປເນາະ 5,500 7,500 8,500 ກໍໄດ້ເບິດເນາະ ຈົນຮອດແສນ ຮອດລ້ານວ່າຊັ້ນຊະ. ເງິນເຈົ້າມີລ້ານ ເຈົ້າກໍສາມາດເຕີມໄດ້ລ້ານ. ບັດນີ້ສົມມຸດວ່າຂ້ອຍຢາກເຕີມ 10,000 ເນາະ ຂ້ອຍກໍຕິກໃສ່ 10,000 ແລ້ວກໍບີບເຕີມເງິນ. ບຶດດຽວເນາະ ກ່ອນຊິເຕີມເຮົາມາເບິ່ງເນາະ ເງິນ 5% ເຮົາຈະໄດ້ເນາະ ກໍຄື 5% ມັນຈະໄດ້ມາຢູ່ນີ້ເນາະ. ສົມມຸດວ່າຂ້ອຍຢາກເຕີມ 10,000 ເນາະ ເງິນຂ້ອຍມີ 50,000 ຂ້ອຍເຕີມ 10,000 ມັນຈະເຫຼືອຢູ່ທີພອຍນີ້ 40 ແມ່ນບໍ່? ແລ້ວຂ້ອຍໄດ້ 5% ຈາກ 10,000 ນັ້ນກໍຄື 500 ນະ 500 ມັນຈະມາເພີ່ມຢູ່ນີ້ເນາະ 500 ມາເພີ່ມໃສ່ນີ້ ມັນຈະເປັນ 60,093 ກີບເນາະ. ເຮົາສັງເກດເບິ່ງເນາະ ມັນຈະເພີ່ມຂຶ້ນ 500 ເນາະ ຈະເປັນ 60,093 ກີບເນາະ. ມັນຈະໄດ້ບໍ່? ລອງມາເບິ່ງເນາະ ບີບເຕີມເງິນກັນເລີຍ ບີບຕົກລົງເນາະ. ໂອເຄເນາະ ນີ້ເນາະ ຈະສັງເກດວ່າເງິນຈະຕັດໄປ 10,000 ແລ້ວເຮົາຈະໄດ້ໂບນັດຂຶ້ນມາ 500 ເນາະ ກໍເປັນ 60,093 ຄືດັ່ງທີ່ຂ້າພະເຈົ້າໄດ້ເວົ້າໄວ້ເນາະ. ນີ້ເນາະ ຢູນີເທວກໍຈະແຈ້ງເຕືອນມາວ່າຂ້ອຍໄດ້ເຕີມເງິນເຂົ້າໄປ 10,000 ເນາະ. ເຂົ້າໃຈຕົງກັນເນາະ ສາມາດເຂົ້າໄປເບິ່ງໄດ້ເລີຍເນາະ. ນີ້ ເວລາຂ້ອຍເຕີມ 14 ໂມງ 41 ກໍຄືປັດຈຸບັນນີ້ຕອນນີ້ເນາະ ມັນຫາກະເດ້ງເຂົ້າມາເນາະ ເງິນເຂົ້າ 10,000 ເນາະ. ໂອເຄເນາະ ເງິນເຂົ້າ 10,000 ແຖມໄດ້ 500 ຄືນ ເຂົ້າໃຈຕົງກັນເນາະ. ເງິນເຂົ້າມາເບີໂທຂ້ອຍ 10,000 ແມ່ນບໍ່? ຂ້ອຍເຕີມ 10,000 ແລ້ວຂ້ອຍໄດ້ໂບນັດຄືນ ກໍຄື 500 ເຂົ້າມາ V Point ເນາະ. ແລ້ວຖາມວ່າເງິນໂບນັດນີ້ສາມາດໃຊ້ໄດ້ບໍ່? ຖືວ່າໃຊ້ໄດ້ເລີຍເນາະ, ກໍຄືທ່ານມີເງິນ 5,000 ທ່ານສາມາດໂອນຂຶ້ນ T Point ເອົາໄປເຕີມໄດ້ເລີຍ ຫຼືທ່ານສາມາດໂອນອອກມາບັນຊີທະນາຄານໄດ້ເລີຍເນາະ. ເງິນໂຕນີ້ເປັນເງິນສົດ ຖືວ່າເອີ້ນໄປເປັນເງິນສົດ, ສາມາດໂອນອອກມາເງິນບັນຊີທະນາຄານໄດ້, ສາມາດໂອນຂຶ້ນໄປເປັນເງິນໄວ້ເຕີມໄດ້, ສາມາດໂອນໄປໃຫ້ບັນຊີອື່ນ ກໍຄືບັນຊີຂອງຜູ້ໃດກໍໄດ້ທີ່ມີບັນຊີ V Top Up ມີລະຫັດສະມາຊິກເນາະ, ເຮົາສາມາດໂອນເຂົ້າໄປໃຫ້ໄດ້ເນາະ. ເພາະວ່າມັນມີບ່ອນຫົວຂໍ້ໂອນເດ້ ຢູ່ນີ້ເດ້ເນາະ, ບ່ອນຄະແນນນີ້ເນາະ. ເພາະວ່າເຮົາມີຄະແນນແລ້ວເຮົາຢາກໂອນໃຫ້ໃຜກໍໄດ້ນີ້ເນາະ, ໂອນ V Point ເນາະ, ໃຫ້ລະຫັດໃດກໍໄດ້ເນາະ. ກໍຄືສົມມຸດວ່າຂ້ອຍຢາກໂອນໃຫ້ທ່ານຈັນສຸກ ແສງພະຈັນ ຊັ້ນກໍ ຂ້າພະເຈົ້າກໍສາມາດໂອນໄດ້ເລີຍ. ຄືມີ 10,000 ຂ້ອຍສາມາດໂອນ, ມີ 5,000 ກໍສາມາດໂອນໄດ້ເລີຍ. ຂ້ອຍຊິໂອນ 10,000 ລອງເບິ່ງເນາະ. ໃຫ້ສະມາຊິກຂ້ອຍຄື 13832 ຄົ້ນຫາທ່ານຈັນສຸກ ແສງພະຈັນເນາະ, ມັນອອກມານີ້ ແລ້ວຂ້ອຍຈະໂອນໃຫ້ລາວ. ສັງເກດເບິ່ງວ່າເງິນຢູ່ນີ້ 60,000 ເນາະ, ຂ້ອຍຈະໄປ 50,000 ເນາະ. ສົມມຸດວ່າຂ້ອຍໂອນໃຫ້ລາວ ປັບ ນີ້ເນາະ, ເງິນຈະໄປ 50,000 ບໍ່ມີຄ່າໃຊ້ຈ່າຍໃດໆເນາະ. ໂອນ 10,000 ກໍໄປ 10,000 ລາວກໍໄດ້ 10,000 ຄືເກົ່າເນາະ, ບໍ່ມີການເສຍຫາຍຫຍັງເນາະ. ກໍມີແຕ່ເທົ່ານີ້ເນາະ, ມັນເລີ່ມຈະຍາວໆແລ້ວຄລິບນີ້. ຂໍຂອບໃຈເນາະ.